ສົມມຸດວ່າທາງທີມງານເຮົາ ຜູ້ໃຫຍ່ເພິ່ນຢາກຊ່ອຍເຮັດເຮືອນເຮັດຊານໃຫ້ນ້ອງນີ້ ເລີນນະບໍ່ໄດ້ຊື້ບໍ່? ເລີນທີ່ ເລີນດິນນະ ຈ້າງຕົວດິນ ກະໄຕແອນນາຕາອັນດົກ ຈ້າງຕົວ ອັນນາຕາອັນດົກ ເອົາດິນໃຜຊະ ບໍ່ແມ່ນດິນອາຍະບໍ່ຊັ້ນນະ? ລາວວ່າທາງດິນນະດິນລາວ ແຕ່ທາງພວກລຸງເຮັດໃຫ້ຫຼານ ແລ້ວລາວກໍໃຫ້ເຮັດ ລາວວ່າ ອໍ ຍັງຖາມພໍ່ເຖົ້າຢູ່ ເວົ້າງ່າຍໆ ສົມມຸດວ່າ ຄັນສົມມຸດວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ອຍເນາະຫຼະເນາະ ໂດຍ ຄັນສົມມຸດວ່າອັນນີ້ກະໃຫ້ເຮັດເນາະ ໂດຍ ອໍ ເວົ້າງ່າຍກໍຄືແມ່ເຖົ້າແມ່ຕູ້ຕ້ອງຖາມພໍ່ຕູ້ອີກເທື່ອໜຶ່ງ ໂດຍ ແມ່ຕູ້ຕັດສິນໃຈບໍ່ໄດ້ ໂດຍ ຜູ້ດຽວແມ່ນ ເວົ້າງ່າຍຕ້ອງຖາມ ສອງຄົນເນາະ ຕ້ອງຖາມ ໂອ້ ພີ່ນ້ອງເອີຍ ຈົບຄລິບປັບກະມາເຮັດວຽກເລີຍ. ໂອ້ ຢ່າບອກໄດ້ວ່າເອົານ້ຳນີ້ໄປກິນ ຮະ? ນ້ຳນີ້ ຫຼານກິນນ້ຳອັນນີ້ບໍ່? ໂດຍ ເອົາອັນວ່ານີ້ມາໃຫ້ ຂໍອະນຸຍາດ ເອີຍ ໂອ້ ດຽວໆໆ ມັນຊິຫຼົ່ນ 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 ຫຼົ່ນຕົກນ້ຳໄຟແຮງຢູ່ເລີຍ ພີ່ນ້ອງເອີຍເນາະ ຍັງມີອັນດຽວຊ້ຳນີ້. ໂອ້ຍ ເອົານ້ຳນີ້ກິນເລີຍເນາະລູກເນາະ ໂດຍ ອໍ ເອົາ ສະບາຍດີປ້າລຸງອີກຮອບໜຶ່ງ ສະບາຍດີປ້າລຸງ ໂອ້ຍ ສະບາຍດີ. ເອົາ ເວລາອັນຫຼານໄປນອນກັບພໍ່ນະ ຫຼານຍ່າງໄປບໍ່? ພໍ່ໄປຮັບ ເອົາ ພໍ່ຂີ່ລົດຈັກມາຮັບ ໂດຍ ອໍ ຄືໄປນອນຢູ່ພຸ້ນສູ່ຄືນບໍ່ລູກ? ໂດຍ ຢູ່ນີ້ນະມັນມີໝ່ອງນອນ ໂດຍ ກໍເລີຍຕ້ອງໄປນອນຢູ່ພຸ້ນເນາະ ໂດຍ ໂດຍ ເອົາ ເວລາໄປໂຮງຮ່ຳໂຮງຮຽນນີ້ ຄືຕ້ອງຍ່າງແຕ່ຈັກໂມງ? 6 ໂມງ ແຕ່ 6 ໂມງ ໂດຍ ເຂົ້າຍັງບໍ່ທັນໜຶ້ງສຸກຊ້ຳ. ເອົາ ໃສວ່າເບິດປີເບິດຊາດບໍ່ຢຸດໄຫຼ ມື້ນີ້ຄືຢຸດໄຫຼ. ອໍ ເພິ່ນຖອດຢູ່ພຸ້ນ. ເອີ້ນບອກເພິ່ນດູ ອ້າຍໄມ້ ຕໍ່ລະເດີ. ເວົ້າງ່າຍໆກໍຄືຕ້ອງຍ່າງໄປແຕ່ເຊົ້ານັ້ນລະເນາະ ໂດຍ ອໍ ຢູ່ວ່າແຕ່ ຍ່າງໄປເຂົ້າເຊົ້າກໍບໍ່ທັນໄດ້ກິນ ໂດຍ ເອົາໄປຈ່າຍຫຍັງໃສ່ຢູ່ພຸ້ນນະ? ກິນຂະໜົມ ກິນຂະໜົມ ກິນຂະໜົມກັນແລ້ວບໍ່ເຮີ້ຍ? ແລ້ວ ຕອນທ່ຽງກັບມາກິນ ກັບມາກິນຢູ່ເຮືອນ ໂດຍ ໄດ້ຫຍັງກໍກິນ ມີຫຍັງກໍກິນ ໂດຍ ໂອ້ ໂດຍ ໂດຍ ຄືອັນນີ້ນີ້ ທໍ່ນີ້ຕໍ່ມາຈາກພຸ້ນເນາະ ໂດຍ ເວລາຊິມາລ້າງຖ້ວຍລ້າງບ່ວງລ້າງຢູ່ນີ້ ໂດຍ ອໍ ໂດຍ ເວົ້າງ່າຍໆກໍຄືຕອນແລງນີ້ພໍ່ມາຮັບ ໂດຍ ໄປນອນຢູ່ພຸ້ນ ໂດຍ ບາງເທື່ອກໍນອນຢູ່ຍ່ານີ້ ໂດຍ ປີນີ້ອາຍຸຈັກປີກໍລະ? 13 13 ຍັງຮຽນຢູ່ ປ.5 ພີ່ນ້ອງເອີຍ ຮຽນຢູ່ ມ.7 ນີ້ 20 ພຸ້ນເດ້ລຸງວ່າໄດ໋ 21 ພຸ້ນ ແຕ່ວ່າຈັກຊິໄດ້ຮຽນບໍ່ໄດ້ຮຽນນັ້ນລະເນາະ ໂດຍ ສາເຫດຫຼັກໆນີ້ຄືບໍ່ຢາກຮຽນ ຫຼືວ່າແນວໃດ? ຢາກຮຽນແຕ່ບໍ່ມີເງິນຮຽນຕໍ່ ອໍ ຄືຕ້ອງໃຊ້ເງິນ ຄືຄ່າລົງຊື່ຄືເຈົ້າເວົ້າແລ້ວເນາະ ໂດຍ ຄ່າປຶ້ມຄ່າມິກຄ່າສໍເພິ່ນກໍຕ້ອງເກັບເນາະ ໂດຍ ກໍເລີຍວ່າຊິເອົາໂຈະ ປ.5 ກ່ອນ ຫຼືວ່າຊິຕໍ່? ບໍ່ຮູ້ຄືກັນ ຖ້າມີເງິນກໍຕໍ່ ຖ້າບໍ່ມີກໍຈົບ ຄັນບໍ່ ອໍ ຄັນສົມມຸດວ່າອີ່ຫຼ້າມີເງິນ ຄັນພໍສົ່ງໄດ້ກໍຄືຕໍ່ ມ.1 ໂດຍ ກໍຕ້ອງມີລົດອີກເນາະ ໂດຍ ບໍ່ມີຮອດລົດ ຄັນໄປນີ້ຕ້ອງຂີ່ລົດຈັກຫຼືຂີ່ລົດຖີບລະ? ຂີ່ລົດຈັກ ລົດຖີບບໍ່ແຮງປັ່ນ ບໍ່ໄຫວແລ້ວເນາະເຮີ້ຍເນາະ ໂດຍ ໄກຊ້ຳເນາະ ໂດຍ ຢ່າບອກໄດ້ວ່າຫຼານຍົກໄດ້ນີ້ນະ ໄດ້ ໄດ້ບໍ່? ໄດ້ ພໍແທ້ ແທ້ ເຄີຍເຮັດແຕ່ນ້ອຍ. ເພິ່ນກິນນ້ຳ ອັນວ່ານ້ຳພູແມ່ນບໍ່ນາງ? ໂດຍ ນ້ຳໄຫຼມາແຕ່ພູ ບໍ່ແມ່ນນ້ຳປະປາເດ້ເນາະຫຼານເນາະ ບໍ່ແມ່ນ ມັນແບບດຽວກັບບ້ານນັ້ນວ່າ ບ້ານດອນແດງ ດອນແດງເນາະ ແມ່ນ ໜອງແດງຫຼືດອນແດງນະພີ່ນ້ອງເອີຍ ລຸງ ໜອງແດງ ໜອງແດງບໍ່? ໂດຍ ອໍ ເອົາຂຶ້ນທາງເຮືອນ. ໂອ້ ນ້ອງໆຖາມໄປແລ້ວເມື່ອກີ້ນີ້ ພີ່ນ້ອງເອີຍ ອັນວ່າເພິ່ນຍັງບໍ່ມີຜູ້ບ່າວ ແຕ່ຜູ້ມີຜູ້ບ່າວ ວັນວາເລນທາຍ ວານພໍ່ຊື້ດອກໄມ້ມາໃຫ້ຢູ່. ຮະ? ເວົ້າແທ້. ໂດຍ ສະບາຍດີເດີ. ອາຍຸຈັກປີແລ້ວນີ້? 21 ແລ້ວ. ຍັງບໍ່ທັນແຕ່ງງານຢູ່. ມື້ໃດຜູ້ບ່າວຊິມາຂໍ ໄດ້ຖາມຢູ່ບໍ່? ອັນນີ້ລູກສາວຫຼອຍບໍ່ແມ່? ອໍ ລູກສາວຫຼອຍ. ແຕ່ເກົ່ານີ້ບໍ່ຮອດ 21 ໄດ໋ພີ່ນ້ອງເອີຍ ຊ່ຳນີ້ກໍເລີ່ມເອົາຜົວແລ້ວ ຊ່ຳນີ້ ຄົນທາງນີ້ນີ້. ໂອ້ຍ ບໍ່ຢາກຖ່າຍເພິ່ນຫຼາຍເດ້ ຜູ້ບ່າວເພິ່ນເຫັນ ຢ້ານວ່າບ່າວເພິ່ນ ອັນນີ້ບໍ່ຮ້າຍລະວ່າຜູ້ບ່າວໂຕເນາະ. ຮະ? ນີ້ແມ່ນໄກ່ຜູ້ຫຼອຍ. ອໍ ອັນນີ້ນີ້ຕິດຜູ້ຫຼອຍ. ອໍ ອັນມັນລູກແມ່ນະ ຜູ້ຫຼອຍນະຢູ່ໂຮງງານ ເປັນຜູ້ບ່າວນີ້ບໍ່ ຫຼືວ່າ ຜູ້ບ່າວແຫຼະ? ເປັນຜູ້ບ່າວ. ໂອ້ ໂດຍ ແມ່ມີລູກຈັກຄົນ? ຂໍອະນຸຍາດຖາມແດ່. ຫົກຄົນ ຊາຍສາມ ຍິງສາມ. ໂອ້ ໂດຍ ແຕ່ເກົ່ານີ້ລຸ້ນອາຍະນີ້ມີລູກເປັນ 10 ພຸ້ນເດ້ແຕ່ເກົ່າ. ເສຍສອງຄົນ. ອໍ ມີແປດ ເສຍສອງ ຍັງເຫຼືອຫົກ. ໂອ້ ກໍທຳມະດາພີ່ນ້ອງເອີຍເນາະ. ປົກກະຕິນີ້ຊ່ຳນີ້ນີ້ ໂອ້ໂທ້ ລຸ້ນອາຍະນີ້ບໍ່ຕ່ຳກວ່າ 10. ອັນນີ້ລະເສຍສອງຄົນ ກໍຍັງເຫຼືອຢູ່ຫົກຄົນ. ເອົ້າ ເອື້ອຍ ພໍ່ນ້ອງບໍ່ໄດ້ມາບໍ່? ໄປບ້ານສະກີ. ອໍ ລາວໄປກິນອັນນີ້ຢູ່ບ້ານສະກີ. ໂອ້ ໂດຍ ມື້ນີ້ມາຢູ່ ແຕ່ວ່າໄປມ່ວນຢູ່ບ້ານສະກີ. ເຂົາເຈົ້າອັນວ່າກິນກຸດເດ້ເນາະ ແມ່ນບໍ່? ເອົ້າ ຢູ່ບ້ານນີ້ບໍ່ໄດ້ກິນ. ຮະ? ເປີດປະຕູເຫຼົ້າ. ເປີດປະຕູເຫຼົ້າບໍ່? ເອົ້າ ນ້ອງຫຼ້ານ້ອຍຄືວ່າກິນກຸດວ່າຊັ້ນວ່າ. ທາງລຸງນັນແວ່ເຮືອນນ້ອງຫຼ້ານ້ອຍມື້ກີ້ນີ້ ພີ່ນ້ອງເອີຍ ອັນວ່າເພິ່ນວ່າເພິ່ນ ບາງຄົນກໍເອີ້ນເປີດປະຕູເຫຼົ້າ ບາງຄົນກໍເອີ້ນກິນກຸດ. ໂອ້ ແຕ່ວ່າຖ້າຢູ່ທາງຊົນເຜົ່ານີ້ເພິ່ນເອີ້ນເປີດປະຕູເຫຼົ້ານັ້ນລະເນາະ. ຜູ້ໄທເຂົາເອີ້ນເປີດປະຕູເຫຼົ້າ. ເອົາ ຜູ້ໄທ. ໂດຍ. ອໍ ທາງນີ້ເດ້ ສົມມຸດວ່າທາງບ້ານເຈົ້າເອີ້ນວ່າແນວໃດ? ກໍຄືກັນ. ຄືກັນ. ເອີ້ນແບບໃດກໍໄດ້. ແຕ່ບ້ານລ້ຽງກິນລະ? ຍັງ. ຍັງບໍ່ທັນໄດ້ກິນ. ໂດຍ. ກິນເດືອນໃດລູກ? ບໍ່ຮູ້. ບໍ່ຮູ້. ໂອ້ ໂດຍ. ໄປໃຫ້ໝາກອາບ. ຍັງບໍ່ມີ. ຮະ? ບໍ່ມີເງິນ. ອໍ ຍັງບໍ່ມີເງິນ ກໍເລີຍຍັງບໍ່ທັນໄດ້ກິນ. ໂອ້ ໂດຍ ມີຊຸດນັກຮຽນຈັກຊຸດລູກຫຼ້າ? ຊຸດດຽວ. ເອົາຊຸດດຽວ. ໂດຍ. ຊຸດວ່າຍາມຝົນ ຍາມຝົນແລ້ວບັດນີ້ຕົກແຂ່ງຝົນໄປ ມັນມາແລ້ວປຽກ ຊິເອົາໃສຊິປ່ຽນໄປ? ພັກ. ພັກ. ຊັກແລ້ວມື້ໃດແດດແລ້ວກໍນຸ່ງ. ສົມມຸດຝົນຕົກສາມມື້ ມັນບໍ່ແຫ້ງ ກໍຢູ່ເຮືອນ. ບໍ່ແປກດອກ ນ້ອງໃຈດີ ຈະບໍ່ເປັນນຳເຂົາຈັກເທື່ອ. ເອື້ອຍ ລູກສາວເຈົ້າມີຈັກຊຸດນັກຮຽນນະ? ຊຸດດຽວ. ຊຸດດຽວຄືກັນ. ໂອ້ ໂດຍ ເວົ້າງ່າຍວ່າເອົາຕາມມີຕາມເກີດເລີຍ. ຫາເງິນໄດ້ກໍຊື້ແຕ່ເຂົ້າເນາະ. ໂດຍ ເອົາ ແມ່ຕູ້ ເວົ້າຂໍອະນຸຍາດຖາມເດີ ຢ່າເດີ. ສົມມຸດວ່າທາງທີມງານເຮົາ ຜູ້ໃຫຍ່ເພິ່ນຢາກຊ່ອຍເຮັດເຮືອນເຮັດຊານໃຫ້ນ້ອງນີ້ ເລີນນະບໍ່ໄດ້ຊື້ບໍ່? ເລີນທີ່ ເລີນດິນນະ. ຈ້າງໂຕດິນ ກະໄຕເອັນນາຕາອັນດົກ ຈ້າງໂຕນ ດິນຂາວກໍເຊື່ອ. ຢູ່ນຳກັນຫຼາຍຄົນ ເຈົ້າກໍເວົ້າພາສາເຮົານີ້ກວ່າ ຟັງບໍ່ຮູ້ເລື່ອງຜູ້ດຽວໄດ້ນີ້ນະ ເນາະ. ພໍ່ນ້ອຍ ມີຜູ້ບ່າວບ້ານໃດໂຕນະ? ລາວວ່າບໍ່ມີ. ຮະ? ລາວວ່າບໍ່ມີ. ຜູ້ບ່າວໂຕເບິ່ງໃນກ້ອງ ດຽວຜູ້ບ່າວໂຕເຫັນ ດຽວຜູ້ບ່າວໂຕນ້ອຍໃຈເດີເຮີ້ຍ. ໄປນະ. ລາວວ່າທາງດິນນະດິນລາວ ແຕ່ທາງພວກລຸງເຮັດໃຫ້ຫຼານ ແລ້ວລາວກໍໃຫ້ເຮັດ ລາວວ່າ. ອໍ ຍັງຖາມພໍ່ເຖົ້າຢູ່. ເວົ້າງ່າຍໆ ສົມມຸດວ່າ ຄັນສົມມຸດວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ອຍເນາະຫຼະເນາະ. ໂດຍ. ຄັນສົມມຸດວ່າອັນນີ້ກໍໃຫ້ເຮັດເນາະ. ໂດຍ. ອໍ ເວົ້າງ່າຍກໍຄືແມ່ເຖົ້າແມ່ຕູ້ຕ້ອງຖາມພໍ່ຕູ້ອີກເທື່ອໜຶ່ງ. ໂດຍ. ແມ່ຕູ້ຕັດສິນໃຈບໍ່ໄດ້. ໂດຍ ຜູ້ດຽວແມ່ນ ເວົ້າງ່າຍຕ້ອງຖາມ ເຈົ້າສອງຄົນເນາະ. ຕ້ອງຖາມຄູ່ຊີວິດພີ່ນ້ອງເອີຍ ຖາມທັງພໍ່ຕູ້ນຳ. ອໍ ໂດຍ ໂອ້ຍ ຄັນໄດ້ກໍສາທຸເຖາະພີ່ນ້ອງເອີຍ ເບິ່ງເຮືອນນ້ອງຫາ ບໍ່ເປັນຕາຢູ່ແຫຼະ. ກາງຄືນຈົນຝັນແຫຼະ. ຮະ? ໄດ້ເຮືອນຢູ່. ຝັນຢາກໄດ້ເຮືອນ. ກາງຄືນຈົນຝັນຢາກໄດ້ເຮືອນຢູ່. ໂດຍ. ໂອ້ຍ ຝັນເປັນຈິງເດີເອື້ອຍເດີ. ຄວາມຝັນຢາກໄດ້ ເຮົາກໍຢາກໃຫ້ນ້ອງໄດ້ຄືກັນນະ ຢາກໃຫ້ເອື້ອຍໄດ້ຢູ່ ຕະຫຼອດ. ໂດຍ. ປີນີ້ບໍ່ໄດ້ຢູ່ແລ້ວ ນ້ອງບໍ່ໄດ້ເຮັດ ບໍ່ໄດ້ຊ່ວຍໃຫ້ ກະນອນຢູ່ເຮືອນນ້າສາວກັບລູກ. ມີໄປໄຫນ. ໂດຍ. ຍາມຝົນຕົກລະມັນປຽກໝົດ ເວລາລົມພັດລະມັນລົ້ມໝົດເລີຍ. ເວົ້າງ່າຍວ່າເວລາຝົນຕົກມາມັນປຽກມັນຫຍັງຊີ້ກໍຢູ່ບໍ່ໄດ້ເນາະ. ໂດຍ. ໂດຍ ເພາະວ່າເຮັດມາແຕ່ດົນແລ້ວເນາະເອື້ອຍເນາະ ເຮັດມາແຕ່ເຫິງແລ້ວເນາະ. ປີນີ້ເຮັດ ບໍ່ແມ່ນ ເຮົາວ່າເຈົ້າເຮັດເຮືອນແຕ່ເຫິງແລ້ວບໍ່? 12 ປີແຫຼະ ຕັ້ງແຕ່ນ້ອງໃຈດີນ້ອຍ ໆ. ລາວຄິດວ່າລຸງທຳເຮັດໝັນ. ອໍ ໂດຍ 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 ໂອ້ຍ ສະບາຍດີເດີພໍ່ເດີ. ໂດຍ ເອົາ ຂໍອະນຸຍາດຖາມແບບ ຖາມຊື່ໆດອກ ສົມມຸດວ່າທັງລູກທັງເຕົ້ານີ້ ທາງທີມງານຂອງຊຸມເຮົານີ້ ສົມມຸດວ່າມີຜູ້ໃຫຍ່ໃຈດີເພິ່ນຢາກຊົດຢາກຊ່ອຍເຮັດເຮືອນເຮັດຊານໃຫ້ນ້ອງໃຈດີນີ້ ເດີ່ນນີ້ຄືພໍ່ຕູ້ໃຫ້ເຮັດເລີຍບໍ່ ຫຼືວ່າແນວໃດ? ຂໍອະນຸຍາດຖາມ ນີ້ດິນພໍ່ຕູ້ຊື້ໄວ້ບໍ່? ບໍ່ ຫາກະຊື້ແຕ່ກ່ອນນັ້ນ ມີແຕ່ສອງຫຼັງເຮືອນຢູ່ນະ. ອໍ ແຖວນີ້ມີສອງຫຼັງເຮືອນ ມັນຮົກເນາະ. ໂດຍ ໂດຍ. ມັນຮົກໄດ້ຖາງ ຖາງໃຫ້ມັນແປນ ຖາງເຮັດສວນກ້ວຍສວນມັນນີ້ເນາະ. ໂດຍ ໂດຍ ເບື້ອງນັ້ນລະຜູ້ໜຶ່ງຢູ່ ອ້າຍນ້ອງຄືກັນ ແຕ່ເຂົາຜູ້ເຈົ້າຂອງຫັ້ນ. ໂອ້ຍ. ພາກຫົວທາງນັ້ນ ພາກຫົວທາງນີ້ລະເຮົາ. ໂອ້ ພໍ່ອັນຖາງຝັ່ງນີ້. ໂດຍ ໂດຍ. ຕະກີ້ມີພໍ່ກັບນ້ອງ ໂດຍ ມາຢູ່ນີ້. ໂດຍ ໂດຍ ມີແຕ່ສອງອ້າຍນ້ອງ. ມີສອງອ້າຍນ້ອງ. ໂດຍ ໂດຍ. ຄົນອື່ນບໍ່ມີ. ແລ້ວກໍປັນໃຫ້ເຂົາແດ່ ປັນໃຫ້ໝູ່ຄູ່ແດ່. ອໍ ເພິ່ນມາຢູ່ນຳແລ້ວກໍຂໍ ເພິ່ນຂໍແບ່ງຂໍຫຍັງ. ໂດຍ ໂດຍ ເວົ້າງ່າຍເຮົາຢາກມີໝູ່ມີພວກກໍ ໂດຍ ມາຂໍແບ່ງຊີ້ເນາະພໍ່ເນາະ. ໂອ້ ແບ່ງໃຫ້ເພິ່ນແດ່ ອາໄສອັນວ່າຢູ່ນຳກັນ. ໂດຍ ໂດຍ ໂດຍ. ມີຫຍັງເຈັບເປັນເອັນອຸ່ນໄດ້ ພໍໄດ້ອາໄສກັນ. ໂດຍ ໂດຍ. ກໍເລີຍແບ່ງໃຫ້ເພິ່ນຢູ່ນຳ. ຢູ່ນຳ. ໂອ້ ພໍ່ຕູ້ເປັນຄົນບ້ານໃດພໍ່ຕູ້? ແຕ່ກ່ອນນັ້ນພຸ້ນ ຢູ່ປະຢູດພຸ້ນ. ຢູ່ຫວຽດບໍ່? ບໍ່ ຢູ່ປະຢູດເບື້ອງນັ້ນ. ຢູ່ໃນ ຢູ່ໃນ ແບບວ່າ ໂອ້ ບໍ່ມີລົດບໍ່ມີຫຍັງ. ບ້ານເດີມແຫຼະ ບ້ານເກົ່າແຫຼະ ອັນນັ້ນ ບ້ານເກີດແຫຼະ. ໂອ້ ມັນເຂົ້າໄປທາງໃດພໍ່? ເຂົ້າໄປ ນີ້ ທາງສະໝູນນີ້ ບ່ອນນັ້ນເລີຍ ບ່ອນທາງເຂົ້າ. ໂອ້ ໂດຍ ໂດຍ. ທາງບ້ານວັງບິງເຂົ້າທາງ ໄດ້ຍິນເຂົາເຈົ້າເວົ້າຢູ່ວ່າມັນມີທາງເຂົ້າໄປ ມັນມີໝູ່ບ້ານທາງບ້ານ ອັນເຂົ້າໄປທາງສະໝູນນີ້ເນາະ. ໂດຍ ໂດຍ. ເຂົ້າບ້ານສະໝູນແລ້ວເຂົ້າໄປອັນວ່າຂ້າມຫ້ວຍອັນທາງຍາກໆຫັ້ນນະ. ໂດຍ ໂດຍ ແມ່ນແລ້ວ. ໂອ້ ໂດຍ ໂດຍ. ບ້ານວັງບິງ ວິດບ້ານວັງບິງ ແລ້ວຮອດບ້ານລູກບ້ານພໍ່ນີ້ແຫຼະ. ໂອ້ ເພາະວ່າຊຸມເຮົາເຄີຍເຂົ້າໄປຢູ່ ເຂົ້າໄປແຈກເຄື່ອງຢູ່ ອັນທີ່ທາງພໍ່ເວົ້າຫັ້ນແຫຼະ. ໂດຍ ໂດຍ ໂດຍ. ທາງກໍຍາກໆຊັ້ນນະພໍ່ເນາະ. ຍາກ ຍາກ ໂອ້ຍ. ມັນເຂົ້າໄປກໍເດິກເຕີບເລີຍນະພໍ່ເນາະ ທາງພຸ້ນເນາະ. ໂອ້ຍ 12 ຫຼັກ ແຕ່ເສັ້ນທາງເລກ 9 ໄປເຂົ້າໃນພຸ້ນ. ເຂົ້າສະບາຍ 12 ຫຼັກ. ເອົ້າ ຂໍອະນຸຍາດຖາມພໍ່ ຄືຢູ່ໃນພຸ້ນ ພໍ່ຄືເວົ້າພາສາລາວຈ່ອຍໆແທ້? ເອົ້າ ແຕ່ກ່ອນຫັ້ນ ພໍ່ຕັ້ງແຕ່ອາຍຸຍັງ 18 19 ປີ ແລ້ວກໍເປັນທະຫານເດ້. ໂອ້ ເຮົາຄິດຢູ່ແລ້ວວ່າຕ້ອງເປັນທະຫານເກົ່າແນ່ໆ ຈັ່ງເວົ້າລາວເປັນ. ສ່ວນຫຼາຍລຸ້ນພໍ່ນີ້ ລຸ້ນເຈົ້ານີ້ ສ່ວນຫຼາຍຊິເວົ້າລາວບໍ່ເປັນ. ແມ່ນໆ. ອໍ ພໍ່ເຄີຍຢູ່ກັບໝູ່ຄົນລາວລຸ່ມ. ໂດຍ ໂດຍ. ເປັນທະຫານນຳກັນ. ໂດຍ ແມ່ນ. ກໍເລີຍເວົ້າຄວາມລາວໄດ້. ໂດຍ ໂດຍ ແມ່ນລະ. ໂອ້ ໂດຍ ໂດຍ ກໍໄດ້ ເປັນທະຫານລາວຮັກຊາດເຮົານີ້ແຫຼະ ຢູ່ເຊໂນ. ອໍ ຢູ່ເຊໂນ. ໂດຍ. ບ້ານລູກກໍຢູ່ເຊໂນ. ຢູ່ອຸທຸມພອນ. ແຕ່ກ່ອນກໍຢູ່ເຊໂນແລ້ວ. ຢູ່ຄ້າຍກອງພັນນັ້ນແຫຼະເນາະ. ໂອ້ ພໍ່ລົງໄປຢູ່ພຸ້ນ. ໂດຍ ໂດຍ. ຢູ່ ຈັກວ່າໄດ້ເມຍຢູ່ເຊໂນຢູ່ຈັກພໍ່ນີ້ບໍ່? ບໍ່ ຫາກະມາແຕ່ທະຫານແລ້ວກໍເອົາເມຍເລີຍ. ອໍ ເວົ້າຫຍອກເດີພໍ່ເດີ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ໄປຢູ່ເຊໂນຈັກປີພໍ່ ຂໍອະນຸຍາດຖາມ? ໂອ້ຍ ຄັນວ່າໄປທະຫານນີ້ລວມໝົດ 12 15 ປີເລີຍ. 15 ປີເລີຍ. ໂດຍ ໂດຍ. ເວົ້າງ່າຍວ່າໄປຢູ່ໝ່ອງນັ້ນໝ່ອງນີ້ແດ່. ໂດຍ ໂດຍ ແມ່ນ. ໂອ້ ໄປ ຢູ່ພະລານນີ້ກໍພໍຢູ່. ຢູ່ພະລານກໍຢູ່. ໂດຍ 2 ປີ. ຢູ່ພະລານ 2 ປີ. ເຊໂນຈັກປີພໍ່? ເຊໂນນີ້ 3 ປີ. ຢູ່ເຊໂນ 3 ປີ. ໂດຍ ໂດຍ. ບໍ່ນາລະພີ່ນ້ອງເອີຍ ປານຜູ້ບ່າວລາວລຸ່ມເພິ່ນເວົ້າຕອບໂຕ້ ຈ້ອຍໆ ເວົ້າລາວເປັນນີ້ ຍ້ອນວ່າເຄີຍໄປຈີບຜູ້ສາວລາວລຸ່ມເດ້ ເປັນທະຫານສະໄໝແຕ່ກີ້. ເວົ້າຫຍອກເດີ ຢ່າເດີ. ບໍ່ເປັນຫຍັງ. ເວົ້າມ່ວນ ເວົ້າມ່ວນ. ໂດຍ. ບໍ່ເປັນຫຍັງ. ແລ້ວກໍ ຄວາມທຸກຄວາມຍາກນີ້ລູກເອີຍ ຜ່ານມາແລ້ວ. ໂດຍ ລະເບີດເດ້ເນາະພໍ່ເນາະ ລະບູມເດ້ເນາະ ຕະກີ້ເນາະ. ແມ່ນໆ. ລຸ້ນພໍ່ທັນເດ້ເນາະ. ທັນ. ຢູ່ດົງຢູ່ປ່າແລ້ວແຕ່ກ່ອນ. ໂດຍ ຢູ່ຖ້ຳ ບໍ່ມີແລ້ວ. ຢູ່ຖ້ຳຢູ່ຫຍັງຊີ້ນະພໍ່ເນາະ. ໂດຍ ໂດຍ ແມ່ນລະ. ອໍ ໂດຍ ໂດຍ. ອັນຜູ້ນີ້ນີ້ລ້ຽງມາແຕ່ຈັກປີພໍ່? ຜູ້ນີ້ບໍ? ໂດຍ. ຫຼັງຈາກເອົາເມຍນີ້ ເອົາຜູ້ນີ້ລະມີລູກ ແລ້ວກໍລູກຂ້ອຍໃຫຍ່ມາ ແລ້ວກໍເອົາເມຍຢູ່ບ້ານ ຢູ່ຫວຽດພຸ້ນ. ໂດຍ. ແລ້ວໄດ້ລູກຜູ້ໜຶ່ງຜູ້ນີ້. ໄດ້ຜູ້ດຽວນີ້. ໂດຍ ໂດຍ. ແລ້ວກໍແມ່ລະປະແຕ່ຍັງນ້ອຍ ບັດເກີດມາລະ ບໍ່ຮອດເດືອນຊ້ຳນະ. ໂດຍ. ຕັ້ງກະສາມມື້ແລ້ວກໍປະເລີຍແມ່. ຖິ້ມເລີຍ. ຖິ້ມເລີຍ. ມີອັນລູກໃພ້ຫວຽດໄປເລີຍ. ໄປເລີຍ. ປ່ອຍໃຫ້ອັນອາຍະສອງຄົນລ້ຽງບັດນີ້. ເວລາມັນຢາກກັບເມືອເຮືອນ ເຮືອນຫຼັງເພິ່ນນັ້ນ ເພິ່ນມາຖິ້ມລູກເພິ່ນນີ້ໃຫ້ພໍ່ເຖົ້ານີ້ ໃຫ້ແມ່ເຖົ້ານີ້. ໂອ້ ຖິ້ມອີ່ຫຼ້ານ້ອຍນີ້. ໂດຍ ໂດຍ ໂດຍ. ຍັງວາງໄວ້ເລີຍ. ວາງໄວ້ເລີຍ. ບໍ່ໄດ້ບອກໃຜ. ບອກພໍ່ນີ້ແຫຼະ. ໂອ້ ເຈົ້າວ່າຫຼານເຈົ້າເດີ ຂ້ອຍສົ່ງມາຄືນໃຫ້ພວກເຈົ້າວ່າ. ອັນນີ້ເລືອດເນື້ອເຊື້ອໄຂຊຸມເຈົ້າ ຊຸມເຈົ້າລ້ຽງເອົາເອງ. ລ້ຽງເອົາເອງ. ຂ້ອຍຊິເມືອແລ້ວ. ໂດຍ ໂດຍ. ໄປເລີຍ. ໄປເລີຍ. ຂຶ້ນລົດຈັກໄປເລີຍ ໄປນຳໝູ່ຫັ້ນນະ. ໃຈເດັດຂະໜາດເນາະ. ເຮົານະຄິດດູ ໄປຫຼານໂຕຍິງດີ ໄປເອົາລ້ຽງມາ. ກ້ຽງລ້ຽງມາ. ໂດຍ. ໃຫ້ກິນນົມຫຍັງພໍ່ ໃຫ້ກິນນົມຫຍັງ? ກິນນົມອັນນີ້ແຫຼະ. ກະປ໋ອງຕາມະລິນີ້ບໍ່? ໂດຍ ໂດຍ. ໂອ້ ໃຫຍ່ເປັນຄົນຢູ່ເນາະ ເນາະ ໂຕກໍເນາະ. ໂອ້ ໂອ້ ປົກກະຕິນີ້ ຄັນກິນນົມກະປ໋ອງນີ້ ເຂົາຊິເອີ້ນນ້ອງມະລິ ນ້ອງອີ່ຫຍັງຊີ້ໄດ໋ລູກ. ເອົ້າ ນົມກະປ໋ອງມັນກໍມີແຕ່ຕາມະລິແຫຼະພີ່ນ້ອງເອີຍ ນົມຂຸ້ນ ທີ່ວ່າອັນເພິ່ນເອົາໃສ່ເຂົ້າຈີ່ເນາະພໍ່ເນາະ. ໂດຍ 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 ແມ່ນລະ. ຕົ້ມນ້ຳຮ້ອນແລ້ວກໍຊົງໃສ່ບາດນີ້. ໂດຍ ແມ່ນ. ໃຫຍ່ເປັນຄົນຢູ່ແຫຼະເນາະ ຄົນຂາດສີໃຫຍ່ພີ່ນ້ອງເອີຍ. ໂດຍ ໂດຍ. ພໍ່ຕັ້ງວ່າຊື່ອີ່ລ້ຽງ. ນ້ອງລ້ຽງ. ນ້ອງລ້ຽງ ໄປລ້ຽງມາແຕ່ນ້ອຍ. ລ້ຽງມາແຕ່ນ້ອຍ. ໂດຍ ໂດຍ ແມ່ນ. ກໍເລີຍໄດ້ຊື່ນີ້ເລີຍ. ໂດຍ. ອັນນີ້ລູກເຄິ່ງຫວຽດແທ້ໆເລີຍ. ໂອ້ ໂດຍ ໂດຍ ບໍ່ນະ ໜ້າຕາຄົມປານແຂກພີ່ນ້ອງເອີຍ. ພໍ່ເປັນຜູ້ບ່າວຊົນເຜົ່າ ໂດຍ ໂດຍ ແມ່ເປັນຫວຽດ. ໂດຍ ໂດຍ. ຕັ້ງແຕ່ເພິ່ນຖິ້ມໄປນະ ເພິ່ນເຄີຍມາຢ້ຽມນ້ອງບໍ່? ບໍ່ ບໍ່. ບໍ່ເຄີຍມາໃກ້ເລີຍ. ບໍ່ ບໍ່ໄດ້ມາເລີຍ. ປາ ລູກເພິ່ນກໍມີຢູ່ບໍ່ ລູກເພິ່ນ? ຈັກລະ ດຽວນີ້ບໍ່ຈັກຄືກັນ. ເຄີຍເຫັນລູກແມ່ເຈົ້າບໍ່ລູກ? ບໍ່ເຄີຍເຫັນ. ບໍ່ເຄີຍນະ ບໍ່ໄດ້ສົ່ງສຽງມາເລີຍ. ໂອ້ ໂດຍ ໂດຍ. ບໍ່ເຄີຍເຫັນລູກ ບໍ່ເຄີຍເຫັນແມ່. ບໍ່ເຄີຍເຫັນແມ່ຈັກເທື່ອ. ຄິດຮອດຢູ່ບໍ່? ມາຖາມນີ້ຈາກໃຈ ເຄີຍຄິດຢາກເຫັນຢູ່ບໍ່? ກໍເຄີຍຢູ່. ເຄີຍຄິດຢາກເຫັນ. ໂດຍ. ເວົ້າງ່າຍ ແຕ່ວ່າເຮົາບໍ່ຮູ້ວ່າເພິ່ນຢູ່ໃສ. ໂດຍ. ບ້ານຢູ່ໃສ? ບ້ານແມ່ຢູ່ ບໍ່ຈັກເລີຍກໍນະ. ອັນວ່າ ອັນພໍ່ນ້ອງລູກຊາຍເຈົ້ານະ ເພິ່ນບໍ່ໄດ້ຖາມບໍ່ຊະວ່າບ້ານເມຍລາວຢູ່ໃສ? ບໍ່ໄດ້ຖາມເລີຍ ບັດຢ່າກັນລະບໍ່ໄດ້ຖາມເລີຍ ທາງເມຍລະບໍ່ໄດ້ໄກເລີຍ ເພິ່ນກໍບໍ່ໄດ້ໄກເລີຍ. ອໍ ແລ້ວບັດທີນີ້ເພິ່ນໄປພໍ້ກັນໃສ ພໍ່ນ້ອງອັນລ້ຽງກັບເມຍລາວ? ກໍດຽວນີ້ບໍ? ບໍ່ ແຕ່ກີ້ນະ ຕັ້ງແຕ່ເພິ່ນພົບກັນນະ. ພໍ່ຢູ່ພຸ້ນແຫຼະ ຢູ່ຫວຽດພຸ້ນແຫຼະ. ພໍ່ຢູ່ຫວຽດພຸ້ນ. ໂດຍ ໂດຍ. ໂອ້ ບັດທີນີ້ນີ້ກໍບໍ່ໄດ້ຖາມວ່າເຮືອນລູກເມຍຢູ່ໃສ? ບໍ່. ບໍ່ໄດ້ເກີ່ນຫາເລີຍ. ບໍ່. ແລ້ວບັດທີນີ້ວ່າເມຍຖິ້ມໄປແລ້ວ ບໍ່ຮູ້ຊ້ຳວ່າບ້ານເຂົາຢູ່ໃສ ເຮືອນເຂົາຢູ່ໃສ. ໂດຍ ໂດຍ ແມ່ນ ແຕ່ວ່າເຂົາຄຽດກັນນະ ເຂົາບໍ່ໄດ້ຖາມກັນເລີຍ ບໍ່ໄດ້ຖາມຫາກັນເລີຍ. ໂອ້ ໂດຍ ໂດຍ. ແລ້ວກໍແລ້ວເລີຍ. ສົມມຸດວ່າຄືແບບນີ້ໃຫຍ່ເປັນສາວແລ້ວ ຄິດວ່າຈະໄປຫຼິ້ນບ້ານແມ່ກໍບໍ່ຮູ້ແນ່ນອນລະເນາະ. ບໍ່ຮູ້ແລ້ວ. ວ່າເພິ່ນຢູ່ເມືອງຫຍັງເນາະ. ໂດຍ. ຂະໜາດເພິ່ນມານີ້ ຖ້າເພິ່ນເຫັນນະຍ່າງຕຳນີ້ກໍບອກຈື່ເລີຍ. ເວົ້າງ່າຍວ່າຄັນສົມມຸດວ່າເພິ່ນມາແລ້ວ ເພິ່ນຂີ່ລົດຜ່ານກະຍ່າງຊິຊົນກັນ ກະບໍ່ຮູ້ວ່າເປັນແມ່ຕົວເອງຊ້ຳເນາະ. ໂດຍ ບໍ່ຮູ້. ໂອ້ ແຕ່ນ້ອຍນີ້ນະ. ໂດຍ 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 ໂດຍ. ແລ້ວກໍໄດ້ມື້ນີ້ ສົມມຸດວ່າມື້ອື່ນ ມື້ຮືປະກັນເລີຍ. ໄປເລີຍ. ໄປເລີຍ. ເວົ້າງ່າຍວ່າເຂົາລໍແຕ່ຄອດລູກອອກວ່າ ໂດຍ ໂດຍ ໄວ້ໃຫ້ປູ່ກັບຍ່າລ້ຽງ ໄປເລີຍ. ໂດຍ ໂດຍ ໂດຍ. ໂອ້ ໂອ້ ໂດຍ ໂດຍ. ໂອ້ຍ ເພິ່ນນີ້ກໍຍາກອີ່ຫຼີ ຄວາມທຸກເພິ່ນນີ້ ຄັນວ່າເລົ່າເລື່ອງນີ້ ມັນມື້ໜຶ່ງບໍ່ໝົດ. ຜູ້ນ້ອຍໆນີ້ບໍ? ລ້ຽງກໍຍັງວ່າຄວາມທຸກຄວາມຍາກລ້ຽງຜູ້ນີ້. ໂດຍ ລ້ຽງມາລຳບາກ ແຕ່ກໍຄຸ້ມຢູ່ ໄດ້ໃຊ້ແຮງແຫຼະເນາະພໍ່ເນາະ. ໂດຍ ໂດຍ. ໄດ້ກິນເຫື່ອກິນແຮງແຫຼະ. ໂດຍ ໂດຍ. ໄປສອນກຸ້ງສອນຫອຍເປັນເບິດແຫຼະ ເຮັດກັບເຂົ້າກັບນ້ຳໄດ້ພີ່ນ້ອງເອີຍ ແຕ່ວ່າເສຍຢ່າງດຽວ ແກງໜໍ່ໄມ້ເຜັດໜ້ອຍໜຶ່ງພີ່ນ້ອງເນາະ. ນີ້ລະເພິ່ນວ່າ ຄັນວ່າຊິຕັ້ງເຮືອນຕັ້ງຊານກໍພໍ່ຕູ້ຢາກຂໍນຳ ເພາະວ່າລ້ຽງມາແລ້ວກໍ ໂອ້ ໂດຍ ໂດຍ. ມື້ອື່ນໄປຈັກໂມງລູກຫຼ້າ ໄປໂຮງຮຽນ? 6 ໂມງ. 6 ໂມງ. ເຂົ້າເຊົ້າກໍບໍ່ທັນກິນເດ້ເນາະ. ຄັນຫຼານຢາກກິນເຂົ້າເຊົ້າ ຫຼານກໍຕ້ອງຕື່ນມາແຕ່ຕີ 4 ໜຶ້ງເຂົ້າກ່ອນ ໄດ້ກິນເຂົ້າໄດ້ຈັ່ງໄປ. ເຄີຍກິນແບບນີ້ເນາະ. ໂດຍ. ໂອ້ ໂດຍ ໂດຍ. ຄືຢູ່ບ້ານດອນແດງນີ້ກໍໄປຮຽນບ້ານດຽວກັນບໍ່ລູກ? ຫຶ? ດອນແດງນີ້ກໍໄປຮຽນຢູ່ບ້ານສະກີຄືກັນບໍ່? ໂດຍ ແຕ່ເຂົາບໍ່ໄດ້ ສາມບ້ານ ສາມບ້ານຮຽນນຳກັນ. ຮຽນຢູ່ບ້ານສະກີເທິງນີ້ເນາະ. ເຂົ້າລວມກັນຫັ້ນເບິດເລີຍ ເພາະວ່າມັນຄູມັນໜ້ອຍ ແລ້ວກະອັນນີ້ແຫຼະພີ່ນ້ອງເອີຍ ເລື່ອງຄົນນີ້ແຫຼະມັນບໍ່ຫຼາຍເນາະຫຼະເນາະ ກໍເລີຍເພິ່ນຕັ້ງໂຮງຮຽນໝ່ອງດຽວເລີຍ. ອັນເຮືອນຫຼັງນັ້ນນະ ເຮືອນລູກຊາຍບໍ່ຕະກີ້ນະ? ໂດຍ ໂດຍ. ແມ່ນຜູ້ນີ້ແລ້ວ. ອໍ ເຂົາຢູ່ຫັ້ນ. ເອີ ໄດ້ລູກກໍໄດ້ອອກລູກກໍຢູ່ຫັ້ນ. ອອກລູກຢູ່ຫັ້ນ. ໂດຍ ໂດຍ. ໂອ້ ໂດຍ ໂດຍ ໂດຍ. ປະອີກ ຕອນທີ່ພໍ່ເອົາເມຍໃໝ່ນະກໍຢູ່ນຳກັນ. ອໍ ຢູ່ຫັ້ນ. ເອີ ຄືພໍ່ຕູ້ເປັນຄົນປຸກໃຫ້ຢູ່ຫັ້ນ. ໂດຍ ໂດຍ ແມ່ນລະ. ອໍ ເພາະທີ່ນີ້ເພິ່ນເລີກກັນແລ້ວ ກໍເພິ່ນບໍ່ມີຄົນຢູ່ ກໍປ່ອຍໃຫ້ມັນຮ້າງ. ໂດຍ ບໍ່ມີແລ້ວ ເພາະວ່າມັນຢູ່ບໍ່ໄດ້ກອງນາ. ໂດຍ ແຕ່ກ່ອນນະໄດ້ຂຶ້ນຢູ່ນຳເຮົາແລ້ວ. ຢູ່ນຳພີ້ແລ້ວ ກໍຄືຕ້ອງມາຢູ່ພີ້ເນາະພໍ່ເນາະ. ຈົ່ງໄວ້ຫັ້ນ. ອໍ ໂດຍ ໂດຍ. ໄດ້ເຮືອນໄດ້ຊານແລ້ວ ເຂົາກໍຢູ່ແຕ່ເຂົາເອງ. ຢູ່ຕ່າງຫາກເນາະ. ໂດຍ ໂດຍ. ບັດມີເຮືອນແລ້ວຢູ່ນຳສອງຄົນກັບພໍ່ລູກ. ອໍ ຄືຕອນນີ້ກໍຫຼານນະ ເວລາຕອນແລງພໍ່ຫຼານມາຮັບ. ໂດຍ ໄປນອນຢູ່ງານພຸ້ນ. ໂດຍ. ອໍ ໂດຍ ໂດຍ. ຖ້າມີເຮືອນກໍບໍ່ນອນແລ້ວຢູ່ໂຮງງານ. ຄືຢູ່ໂຮງງານນະ ນອນແບບໃດລູກຫຼານ? ນອນເປັນຫ້ອງບໍ່ ຫຼືວ່ານອນເປັນ ເຂົາເຮັດຕູ້ໃຫ້ພວກກຳມະກອນເຂົາກໍນອນຫັ້ນແຫຼະ. ອໍ ເປັນອັນຫ້ອງແຖວຊີ້ເນາະພໍ່ເນາະ ເປັນຫ້ອງແຖວນີ້. ອໍ ເປັນແຖວ. ໂຮງງານຫຍັງພໍ່ນະ ເພິ່ນໄປເຮັດນະ? ຈັກໂຮງງານຫຍັງ ເຂົາຫາວ່າເຂົາຫຼໍ່ເຫຼັກບໍ? ອໍ ບໍ່ລູກ ເພິ່ນເຮັດໂຮງງານຫຍັງລູກຫຼານ? ບໍ່ຮູ້. ອໍ ເພິ່ນຍັງບໍ່ຮູ້ວ່າເພິ່ນ ເປີດ ເຂົາເຮັດແຕ່ດົນແລ້ວ ແຕ່ຍັງ ອໍ ເພິ່ນກຳລັງຊິເລີ່ມເຮັດໂຮງງານ. ໂດຍ ໂດຍ. ວ່າເພິ່ນກໍຊິເລີ່ມມາຕັ້ງໂຮງງານເນາະ. ໂດຍ ໂດຍ. ຍັງບໍ່ຮູ້ວ່າເພິ່ນຊິເຮັດຫຍັງ. ໂດຍ. ເວົ້າງ່າຍ ພະນັກງານບໍ່ທັນໄດ້ມີ. ໂດຍ ໂດຍ. ຄືໄປເຝົ້າຊື່ເພິ່ນລູກ. ໂດຍ. ອໍ ໂດຍ ໂດຍ. ນ້ອງກໍຢາກຮຽນພີ່ນ້ອງເອີຍ ແຕ່ວ່າກໍຍັງບໍ່ຮູ້ວ່າຊິຮຽນຮອດ ມໍໃດວ່າຊັ້ນວ່າ ເພາະວ່າເງິນກະບໍ່ມີ ພໍ່ກໍຫາເງິນໄດ້ເດືອນລະລ້ານ. ໂດຍ ໂດຍ ແມ່ນ. ບັດທີນີ້ຄ່າຢູ່ຄ່າກິນ ຄ່າເຂົ້າຄ່ານ້ຳເນາະ. ໂດຍ. ມັນຊິໄປເຫຼືອຫຍັງພີ່ນ້ອງເອີຍ ນ້ຳມັນໄປກັບມື້ໜຶ່ງອີກ ໂອ້ຍ ໝົດມື້ໜຶ່ງບໍ່ໜ້ອຍພີ່ນ້ອງເນາະ. ໂດຍ ໃນໃຈນີ້ຄັນເປັນໄປໄດ້ຈົບ ມໍ 1 ບໍ່ແມ່ນ ມໍ 4 ຊະເນາະ. ໂດຍ ພໍດີຈົບ ມໍຕົ້ນ ເວລາພາຍພາກໜ້າໄປເຂົາເຈົ້າຮັບຄົນງານ ເຂົາເຈົ້າກໍຕ້ອງຢາກໄດ້ຄົນມີຄວາມຮູ້ແດ່ໜ້ອຍໜຶ່ງພີ່ນ້ອງເນາະ. ນີ້ກະນ້ອງກໍຢາກຮຽນ ຄັນພີ່ນ້ອງຜູ້ໃດ ເວົ້າງ່າຍໆ ກໍເລື່ອງເງິນເລື່ອງທອງບໍ່ຂາດບໍ່ເຂີນ ກໍຢາກສະໜັບສະໜູນອີ່ຫຼ້າເພິ່ນກໍຍິນດີພີ່ນ້ອງເອີຍ ແບບວ່ານ້ອງເພິ່ນກໍຢາກຮຽນຕໍ່ ແຕ່ວ່າໜັງສືເປັນໄດ້. ໂດຍ. ພໍໄດ້ຢູ່ເນາະ. ໄດ້ ໃຄກວ່າແຕ່ງໄທຢູ່. ໂດຍ. ເອົາມາແລ້ວກັບມານີ້ຄືບໍ່ສອນກັນເນາະ? ສອນຢູ່. ສອນຢູ່ ແຕ່ຄວາມຈຳເພິ່ນບໍ່ຄ່ອຍດີ. ໂດຍ ຈະດີນະ ສອນທຸກມື້ເລີຍ ແຕ່ລາວຈື່ບໍ່ໄດ້ເລີຍ. ອໍ ລາວຈຳບໍ່ໄດ້. ໂດຍ ຄືແບບວ່າຄວາມຈຳນ້ອງອາດຊິບໍ່ຄ່ອຍນີ້ປານໃດແຫຼະ ບາງເທື່ອກໍລືມໄວຊີ້ນະພີ່ນ້ອງເນາະ. ແລ້ວດ້ານໜຶ່ງດ້ານສອງມາແລ້ວ ຜູ້ນີ້ເຂົ້າກ່ອນ. ເນາະ ຜູ້ນີ້ເຂົ້າກ່ອນ. ເຂົ້ານຳຫຼັງ. ອໍ ຈະດີເຂົ້ານຳຫຼັງເນາະ. ພ້ອມໆກັນ. ພ້ອມໆກັນ. ພ້ອມກັນ. ເຫັນບໍ່ ເພິ່ນບໍ່ຮູ້ແນ່ຄວາມລາວນະ. ໂດຍ ເວົ້າລາວບໍ່ຄ່ອຍເປັນເນາະ. ໂດຍ ໂດຍ ແມ່ນ. ຫາແຕ່ໄຄໆຂຶ້ນມາມື້ສອງມື້ນີ້ແຫຼະ. ໂດຍ ໂດຍ ແມ່ນລະ. ເພິ່ນມາຕອນແລກເພິ່ນຕອບບໍ່ໄດ້ ເພິ່ນຟັງເຂົ້າໃຈແຕ່ຕອບບໍ່ເປັນພີ່ນ້ອງເອີຍ. ເອີ ແມ່ນໆ. ເພິ່ນຍັງຕອບຜິດນັ້ນແຫຼະເນາະ. ໂດຍ. ເຈົ້າໄດ້ໄປຮຽນນຳໃສ ເຈົ້າຄືເກັ່ງແທ້? ຮຽນຢູ່ໂຮງຮຽນນີ້ແຫຼະ ຮຽນນຳກັນ. ອໍ ເຂົ້າພ້ອມກັນ. ເວົ້າງ່າຍໄປແລ້ວເວົ້າລາວຫຼາຍກວ່າ. ໂດຍ. ມີໝູ່ຄົນລາວລຸ່ມກໍມີບໍ່ລະ? ບໍ່ມີ ມີແຕ່ຄົນລາວເທິງ. ສ່ວນຫຼາຍມີແຕ່ຄົນລາວເທິງ. ໂດຍ. ຢູ່ຮຽນໃດ? ໂດຍ. ຢູ່ຫ້ອງນີ້ຄູເພິ່ນເວົ້າພາສາລາວລຸ່ມ ຫຼືເວົ້າພາສາລາວເທິງ? ເວົ້າພາສາລາວເທິງແດ່ ພາສາລາວແດ່. ອໍ ໂດຍ ໂດຍ. ເວົ້າພາສາລາວຫັ້ນແຫຼະ. ສ່ວນຫຼາຍນີ້ເພິ່ນຢາກໃຫ້ເວົ້າພາສາກາງເນາະພໍ່ເນາະ. ຖ້າບໍ່ເຂົ້າໃຈກໍເວົ້າພາສາລາວເທິງ. ຄັນເຮົາບໍ່ເຂົ້າໃຈນະ ເພິ່ນຈັ່ງບອກພາສາລາວເທິງ. ໂດຍ. ໂອ້ ໂດຍ ໂດຍ ເຂົ້າໃຈແລ້ວຊັ້ນນະ. ເວົ້າງ່າຍ ຄັນວ່າຜູ້ໃດເຂົ້າໃຈກໍເພິ່ນເວົ້າພາສາລາວຢ່າງດຽວ. ໂດຍ. ເພາະວ່າເພິ່ນຢາກໃຫ້ເດັກນ້ອຍຊົນເຜົ່ານີ້ຕອບໂຕ້ກັບຄົນລາວລຸ່ມໄດ້ເນາະພໍ່ເນາະ. ໂດຍ ໄປໃສມາໃສມັນກໍງ່າຍເນາະພໍ່ເນາະ. ແມ່ນໆ. ໂດຍ ບໍ່ແມ່ນວ່າຕອບໂຕ້ບໍ່ໄດ້ນີ້ກໍຂະມັງເດ້ເຮີ້ຍ. ໂດຍ ໄປເປັນແມ່ບ້ານ ເຂົາເຈົ້າບອກໃຫ້ເອົາອັນວ່ານ້ຳຢາລ້າງຫ້ອງນ້ຳ ໄປເອົາຊັນໄລມາໃຫ້ເຂົາເຈົ້າ ເຂົາເຈົ້າກໍຮ້າຍຫົວເລີຍເນາະ. ໂດຍ ອັນນີ້ແຕ່ກີ້ນະເວົ້າບໍ່ເປັນເນາະ ພາສາລາວເນາະ. ເວົ້າບໍ່ເປັນ. ພໍມາຢູ່ກັບຜົວແລ້ວ ໂອ້ຍ ເກັ່ງປານຫຍັງບັດນີ້ເນາະ. ເປັນກັນ ເປັນໜ້ອຍດຽວ. ໂອ້ ບໍ່ໜ້ອຍດຽວເລີຍ ເຈົ້າຕອບໄດ້ທຸກຄຳ. ໂດຍ ໂອເຄຊັ້ນລະ ມີແຕ່ວ່າລຸງຊິເມືອໄດ້ບັດນີ້ນະ. ເມືອອີ່ຫຼີໄດ້ບັດນີ້ນະ. ເມື່ອກີ້ນີ້ເຫັນດຸ ເມື່ອກີ້ນີ້ກໍໄດ້ຖ່າຍໃໝ່ເນາະ. ໂອເຄ ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ໂດຍ ບາຍບາຍ. ໂອ້ຍ ລູກເຄິ່ງຫວຽດເວົ້າລາວຈ້ອຍໆ ພີ່ນ້ອງເອີຍ. ໂດຍ ເນາະ ອັນນີ້ກະອົບອຸ່ນພີ່ນ້ອງ ອົບອຸ່ນ ເພິ່ນຢູ່ນຳພໍ່ເຖົ້າຕານາຍ ຢູ່ນຳພີ່ນຳນ້ອງເພິ່ນ ນຳອາວນຳອາ. ໂດຍ ສະບາຍດີເດີແມ່ເດີ. ໂດຍ ໂດຍ ມາຢ້ຽມມາຢາມເນາະພີ່ນ້ອງເນາະ ທາງອີ່ຫຼ້ານ້ອຍເພິ່ນ ກໍເລີຍສອບຖາມທີ່ໄປທີ່ມານຳພໍ່ຕູ້ແມ່ຕູ້ເພິ່ນ ເລື່ອງດິນດອນຕອນຫຍ້າເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີ ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍ.